ດຳບໍ່ມື້ນີ້ນະ? ມື້ອື່ນເນາະ. ອໍ ມັນເປັນນາລົມຢູ່ເນາະພໍ່ເນາະ. ບໍ່ຢ້ານເນາະ ຄາດໄວ້ໂລດເນາະ. ໄຖແລ້ວ ໄຖນະຄັບ. ນານີ້ຍາກ ແຕ່ມັນຍັງງາມເລີຍລູກເອີຍ ບໍ່ແມ່ນວ່ານາຢູ່ເຮືອນ ຄັນຈະດຳຫັ້ນ ບໍ່ຮອດອາທິດໜຶ່ງກໍງາມ. ນີ້ໄດ໋. ອັນນີ້ບໍ່ງາມປານໃດ. ບໍ່ງາມບໍ່? ກະແນມໃນເຮືອນນະງາມບໍ່ແມ່? ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ ພີ່ນ້ອງ ເຮົາກະຢູ່ທີ່ທົ່ງໄຮ່ທົ່ງນານ້ອງຫຼ້າເພິ່ນ ພີ່ນ້ອງເອີຍເນາະ. ເພິ່ນລົກກ້າ ເພິ່ນບໍ່ໄດ້ເຮັດເປັນມັດເດີ ພີ່ນ້ອງເອີຍເນາະ ເພິ່ນປະມ້ຽນແບບນີ້ເລີຍ ເອົາມາລວມກັນໄວ້ແບບນີ້ເນາະ. ເອົາມາກອງໆທັບກັນມ້ຽນ ພີ່ນ້ອງເອີຍເນາະ. ໂອ້ ຊິເບິດແລ້ວ. ໂອ້ ພີ່ນ້ອງເອີຍເນາະ ບັນຊວນເດີ ນ້ອງຫຼ້າ. ໂດຍ ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ ລົກແບບນີ້ເລີຍເນາະຫຼ້າເນາະ. ອໍ ພີ່ນ້ອງເອີຍເນາະ ມາເບິ່ງມຸມນີ້ກ່ອນພີ່ນ້ອງ ເພິ່ນພາກັນເຮັດຫຍັງສະມຸມນີ້? ພາກັນມາລ້າງກ້າຢູ່ນີ້ເລີຍ ລ້າງແບບນີ້ເລີຍນີ້ເນາະ. ບັນຊວນເດີເຈົ້າເດີ. ໂດຍ ລ້າງກ້າເນາະ. ພີ່ນ້ອງເອີຍເນາະ ລ້າງແລ້ວກໍບໍ່ໄດ້ມັດເນາະ ມີແຕ່ຊັນໄວ້ຢ່າງດຽວເນາະ. ແຕກຕ່າງກັນກັບເຂດເຮົາອີ່ຫຼີນີ້ ຫຼາຍເລີຍພີ່ນ້ອງເອີຍເນາະ ຫຼາຍເລີຍ. ພີ້ ທາງພໍ່ຕູ້ເລີມ ພີ້ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງໜູຫຼ້າ ພໍ່ຕູ້ເລີມ. ໂດຍ ບັນຊວນພໍ່ ສະບາຍດີເດີແມ່ເດີ ບັນຊວນ ບັນຊວນ ບັນຊວນ. ອາເວວກໍມາ. ບໍ່ພໍ່ ລົກໄວ້ແບບນີ້ ແລ້ວກໍຊັນໄວ້ ບໍ່ໄດ້ມັດບໍ່? ບໍ່ ບໍ່ໄດ້ມັດ ດຳບ່ອນນີ້ເດ້ ດຳບ່ອນນີ້ແຫຼະ. ຄັນເອົາເມືອໄປພຸ້ນກໍມັດ ມັດເອົາເນາະ. ອໍ ຊິຫຼາຍກາປີນີ້. ໂອ້ ການ້ຳຖ້ວມເນາະ. ມັນລອດກໍຍັງໂອເຄແລ້ວ ຍັງໄດ້ດຳຢູ່. ຫວ່ານແລ້ວໄດ້ຊອບໜຶ່ງ. ອອກຢູ່ບໍ່? ອອກແລ້ວ. ອັນນັ້ນຮຽບຮ້ອຍແລ້ວ ໄຖໄວ້ແລ້ວບໍ່ເຂົ້າ ເອີຍ ໄຮ່ນາ? ພີ່ນ້ອງເອີຍ ຄາດແລ້ວນີ້ ຄາດແລ້ວ ມັນຈະດຳມື້ນີ້. ດຳບໍ່ມື້ນີ້ນະ? ມື້ອື່ນ ມື້ອື່ນເນາະ. ອໍ ມັນເປັນນາລົມຢູ່ເນາະພໍ່ເນາະ. ບໍ່ຢ້ານເນາະ ຄາດໄວ້ໂລດເນາະ. ໄຖແລ້ວ ໄຖນະຄັບ. ນານີ້ຍາກ ແຕ່ມັນຍັງງາມເລີຍລູກເອີຍ ບໍ່ແມ່ນວ່ານາຢູ່ເຮືອນ ຄັນຈະດຳຫັ້ນ ບໍ່ຮອດອາທິດໜຶ່ງກໍງາມ. ນີ້ໄດ໋. ອັນນີ້ບໍ່ງາມປານໃດ. ບໍ່ງາມບໍ່? ກະແນມໃນເຮືອນນະງາມບໍ່ແມ່? ຢູ່ເຮືອນງາມ. ໂອ້ ຄັກປານຫຍັງເນາະ ນ້ຳຖ້ວມແລ້ວແຮງຄັກ. ຊ້ຳເຂົາໃສ່ປຸຍຄືກັນ. ຂຽວຄັກປານຫຍັງ? ອັນນັ້ນ ຂຽວງາມບໍ່? ໂອ້ ຊ້ຳເຂົາໃສ່ປຸຍ. ບໍ່ ງາມ ບໍ່ໄດ້ໃສ່ຫຍັງ. ເພິ່ນເຂົ້າມາແລ້ວ ເຂົາວ່າ ເຈົ້າໃສ່ປຸຍບໍ່? ບໍ່ນະ ຈົນເຂົາຖາມວ່າໃສ່ປຸຍບໍ່ ເຂົ້ານາຕົວເທິງເນາະ. ມັນຄືວ່າແຫຼະ ເບິ່ງກໍຄືເດ້ ນາທົ່ງນັ້ນ ນາຕີນບ້ານລາວ ພີ່ນ້ອງເອີຍເນາະ ງາມແຮງ. ນາ ນ້ຳແຕ່ພຸ້ນ ບໍ່ໄດ້ໃສ່ ແຕ່ບາດນີ້ມັນໄຫຼຢູ່ຫັ້ນເນາະ. ນ້ຳມາແຕ່ບ້ານເດ້. ແມ່ນແຫຼະ ແມ່ນແຫຼະ ມັນໄຫຼໃສ່ນາ ມັນເປັນປຸຍ. ໂອ້ ມັນລອດຕາຍ ພີ່ນ້ອງເອີຍເນາະ ເຂົ້າຢູ່ນຳພໍ່ຕູ້ເລີມນະ ມັນເຫຼືອງໆ ລຽງໆ ເລີຍເນາະ. ອໍ ພີ່ນ້ອງ ຊິພໍຢູ່ບໍ່ໄຮ່ໜຶ່ງພໍ່ ກ້າເຈົ້ານີ້? ເຫຼືອຄືກັນ ມັນຫຼາຍ ໄດ້ນີ້ໂຄງການ. ຊຸມເຈົ້າດຳຊ່ຳໃດ? ປະມານຄືບໜຶ່ງບໍ່? ແມ່ນ. ໂອ້ຍ ຫຼາຍຄົນ ບາງເທື່ອກໍຄືບໜຶ່ງ ບາງເທື່ອກໍໄດ້ ຊອກ ບາງທີກໍຂາຊອກ. ອໍ ໜູຫຼ້າດຳໄວບໍ່? ບໍ່ໄວບໍ່? ຄັ້ງແລກເດ້ພີ່ນ້ອງ ທີ່ເຮົາຊິມາຖ່າຍທຳຢູ່ເຊໂປນໃຫ້ເບິ່ງເນາະ ວິທີເພິ່ນລົກກ້າລົກຫຍັງຫັ້ນນະ. ຕອນຫວ່ານແລກໆ ພໍ່ເອົາຍຸບແບບນີ້ບໍ່ພໍ່? ຍຸບໆໆໆ ແລ້ວກໍ ແມ່ນ ປະໄວ້ເລີຍເນາະ. ເລີຍ ຊັກທຸນເຂົາເອີ້ນແນວນັ້ນ. ແບບວ່າມັນບໍ່ມີນ້ຳເນາະ ບໍ່ມີນ້ຳກໍເລີຍເຮັດແບບນັ້ນບໍ່? ມັນມີນ້ຳແລ້ວຫວ່ານເອົາ. ກໍເລີຍເຮັດວິທີແບບ ເຮັດແບບອີຫຍັງ ລຽງໆ ລຽງໆ ມີດເຂົ້າແບບວ່າກຳໃສ່ກຳມືຫັ້ນນະພີ່ນ້ອງ ແລ້ວກໍລຽງໆ ໄປເລີຍເນາະ. ລາວເວົ້າວ່າສັກຊຸນ. ສັກຊຸນບໍ່? ແມ່ນ. ສັກຊຸນ. ເດ້ ມັນກໍຊິເປັນແບບນີ້ແຫຼະ. ເຂົາສັກໂພນ ຢູ່ໂພນ ເນາະພໍ່ເນາະ. ມັນກໍຊິເປັນແບບນີ້ພີ່ນ້ອງ ເປັນຫຍຸ້ມໆ ແບບນີ້ເນາະ. ເປັນຫຍຸ້ມ ນີ້ເປັນຫຍຸ້ມ ເປັນຫຍຸ້ມ ເປັນຫຍຸ້ມແບບນີ້. ອັນນີ້ງ່າຍໆ ບໍ່ ອັນຢູ່ນາເຮົາກໍຄືກັນພໍ່ ບໍ່ເຄີຍຫວ່ານມີນ້ຳຈັກເທື່ອ ມີແຕ່ຫວ່ານຜົງ ຫວ່ານຖິ້ມມ້ຽນເບິດເລີຍ. ແມ່ນ. ຈົນຝົນຕົກມັນຊຸ່ມແລ້ວມັນກໍອອກຫັ້ນນະ. ແມ່ນ ມັນອອກເອງ. ເຮົາກໍຫວ່ານເຜື່ອໄວ້ ເຜື່ອໄວ້ຫຼາຍໆ ແບບວ່າຢ້ານໜູຢ້ານຫຍັງມັນມາກິນ ພວກນົກພວກຫຍັງຫັ້ນນະ ກໍເລີຍຫວ່ານເຜື່ອໄວ້. ແຕ່ລະປີນະ ພໍ່ເຖົ້າມີແຕ່ຫວ່ານຜົງຕະຫຼອດ ຢູ່ໃນເຮືອນເຮົານະ. ເວລາກ້າຂຶ້ນມານະ ໂຕທີ່ວ່າມັນເກີດຕາມຫຼັງມັນກະສັ້ນ ໂຕທີ່ມັນເກີດກ່ອນມັນກະຍາວ ພີ່ນ້ອງເອີຍ ມັນຊິສັກຊຸ່ມ. ມັນບໍ່ອອກຫຼາຍເດ້ ອັນນີ້ມັນເປືອງ ເຮົາສັກຊຸ່ມ. ແມ່ນໆໆ ເຮົາຫວ່ານນີ້ມັນບໍ່ເປືອງປານໃດ. ຫວ່ານແບບໃຫ້ມັນ ມັນອອກໝົດເດ້. ບາງທີເຂົ້າໂຕທີ່ວ່າມັນມິດກາງມັນກໍອອກ ບໍ່ອອກພີ່ນ້ອງ. ບາງທີມິດຕຶງໆນະ ມັນກໍອອກເບິດ. ກູປີໄດ້ຢູ່ນາເຮົານະ ບໍ່ເຄີຍຫວ່ານມີນ້ຳຈັກເທື່ອ ມີແຕ່ຫວ່ານຜົງຖິ້ມມ້ຽນຕະຫຼອດສີ່ຫ້າຕາ. ມີແຕ່ແບບນັ້ນພີ່ນ້ອງເອີຍເນາະ. ຫວ່ານໂລດແມ່ເອີຍ ແບບນັ້ນແຫຼະ ມັນຈັ່ງບໍ່ເປືອງປານໃດ. ຢູ່ເຮືອນກໍໄດ້ ຄັນຊື້ຈັກນີ້ແຫຼະນ້ຳ ນ້ຳຢູ່ໃນຫ້ວຍເດ້. ເຈົ້າກັ້ນມ້ຽນແລ້ວເຈົ້າກໍໄດ້ແຫຼະ ມີນ້ຳນະ ຊ່ຳຊິດຳພໍ່ເອີຍ. ແຕ່ວ່າເນາະ ສຽວສັນຫຼັງເວລາຜົນດີເນາະ ນາຊຸມເຈົ້າເນາະ ຄືທີ່ຮູ້ແຫຼະພີ່ນ້ອງເອີຍເນາະ ຊ່ວງຫວ່າງບໍ່ດົນມານີ້ເນາະ ທີ່ວ່າຝົນຕົກມາແລ້ວກໍນ້ຳຖ້ວມຂຶ້ນຮອດພຸ້ນເລີຍພຸ້ນ ເຫັນບໍ່ ການມັນພີ່ນ້ອງ ພຸ້ນ ອໍ ຂຶ້ນໄປສູງໆນັ້ນພຸ້ນ. ປີກາຍນີ້ເຂົ້າແມ່ເດືອນອັນນີ້ຈົນຮອດແອວເລີຍເດ້. ງາມແລ້ວເຂົ້າເຈົ້າຊັ້ນນີ້ເນາະ. ແມ່ນ. ປີນີ້ຈົນຊິແພງ ປີນີ້ຈັກຊິໄດ້ກິນຫຼືບໍ່ເນາະພໍ່ເນາະ. ບໍ່ເຫັນມາເລີຍ ຜູ້ເຮັດນາ. ມີແຕ່ບໍ່ມີວຽກຢາກເຮັດ ເລີຍເຮັດຕໍ່. ເຂົາເຮັດນານະ. ໂດຍໆ ຢູ່ໃສເກາະ? ເຂົາຢາກໄດ້ 10 ລ້ານ. ເອີ 10 ລ້ານ ເຮັດນານີ້. 10 ລ້ານ 15 ລ້ານ. ເຮັດຢູ່ເຮືອນ 4 ລ້ານ ບໍ່ໄດ້ຫຼາຍປານໃດ ແຕ່ເຂົ້າໄດ້ຫຼາຍເຕີບ. ເຮັດ 10 ລ້ານ ເຂົ້າມັນບໍ່ມີ ແຕ່ເບິ່ງສູງນີ້ ມັນກໍຂີ້ຫຼ້າຍນີ້. ສູງໆນີ້ ໄດ້ ອັນນີ້ດົນແລ້ວໄດ້ ຈະຮອດ 10 ປີ ງາມເດ້ ເຂົາເຮັດນານີ້ເດ້ ຕານາງາມ ນຳມາເຈາະ. ໄປກາແຟເຊັງເລີຍ. 2 ປີນີ້ແຫຼະແມ່ເຮັດບໍ່ ແມ່ປະ ມັນຂີ້ຫຼ້າຍ. ມັນເປັນດິນ ດິນແບບນັ້ນເນາະ ດິນ. ງາມແລ້ວ ຊຸມເຈົ້າກໍເອົາປຸຍໃສ່ໜຶ່ງກວ່າ. ບໍ່ ບໍ່ໄດ້ເອົາປຸຍ ອັນນີ້ມັນເລີ່ມງາມແລ້ວ. ເຮົາໃສ່ຂີ້ງົວ ໃສ່ອັນນັ້ນ ຂີ້ງົວ. ເອີ ເອົາຂີ້ງົວຊະເນາະ. ແບບນີ້ແຫຼະວິທີເພິ່ນລົກກ້າພີ່ນ້ອງ ເພິ່ນວ່າດຳຢູ່ນີ້ບໍ່ຕ້ອງມັດເອົາພີ່ນ້ອງເນາະ ມີແຕ່ລ້າງໆ ແລ້ວກໍເອົາຊັນ ແລ້ວກໍເອົາອັນປະກົບກັນມ້ຽນພີ່ນ້ອງເນາະ ໄວ້ໃຫ້ມັນ ເອົາລ້າງ ນ້ຳໄຫຼແບບນີ້ເລີຍພີ່ນ້ອງເອີຍເນາະ. ໄປເບິ່ງນ້ອງໆເພິ່ນຖອນກ່ອນ ຢູ່ມຸມນັ້ນບາດນີ້ ໃຫ້ປະຕູເຫຼີມເພິ່ນລ້າງກ້າເພິ່ນກ່ອນ ພີ່ນ້ອງເອີຍເນາະ. ຕັ້ງແຕ່ເຮົາຮູ້ຈັກ ເຮົາຍັງບໍ່ຮູ້ຊື່ເມຍເຈົ້າເລີຍ ຈັກຊື່ຈັ່ງໃດ? ນີ້ ຮະ ແມ່ຕູ້ຫຍັງ? ແມ່ຕູ້ປຽງ ປຽງ ບຸນປຽງ ປຽງ ແມ່ຕູ້ປຽງ. ອໍ ເອີ ມີແຕ່ຮູ້ຈັກແຕ່ພໍ່ຕູ້ເຫຼີມຜູ້ດຽວ ພີ່ນ້ອງເອີຍເນາະ. ໂອເຄ ເຂົ້າໃຈແລ້ວ ບາດນີ້ໄປເດີພໍ່ເດີແມ່ເດີ ໄປຫາລູກສາວເຈົ້າກ່ອນ ໄປ ໜູຫຼ້າ ໄປພຸ້ນກ່ອນ ພີ່ນ້ອງເອີຍເນາະ. ປາດໂທ້ ຮ້ອນຂະໜາດ ພີ່ນ້ອງເອີຍເນາະ. ນ້ອງຫຼ້າເພິ່ນກໍໃສ່ແຕ່ໝວກຢ່າງດຽວເລີຍນີ້ເນາະ ເພິ່ນບໍ່ໄດ້ຄຸມໜ້າຈັກດີ້ ພີ່ນ້ອງເອີຍ. ປາດໂທ້ ທາງນີ້ຢູ່ຮົ່ມສະບາຍ ທາງນີ້ເນາະ ບໍ່ໄດ້ຮ້ອນແດດ. ເມຍນ້ອງ ຂອງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍເນາະ. ສາມີບໍ່ໄດ້ມາບໍ່? ເມືອແລ້ວ ໄຖນາແລ້ວ ເມືອແລ້ວ. ເອີ ເອົາ ສາບາດນີ້ຊິແລ້ວແລ້ວເດ້ພີ່ນ້ອງ ຍັງເຫຼືອບໍ່ໄດ້ຫຼາຍປານໃດ. ທີ່ຈິງນະ ເອົາຢອດມ້ຽນພີ່ນ້ອງ ໃຫ້ມັນເປັນຫຍຸ້ມໆໆ ແບບນີ້ກໍປະເລີຍກໍໄດ້ ໂອເຄເລີຍ. ເຂົ້າຢອດຈຸມເຮົາມັນຊິເປັນແບບນີ້ ນີ້ ຢອດໆໆ ເປັນແຖວ ແລ້ວກໍປະ ໃຫ້ມັນຂຶ້ນ ພີ່ນ້ອງເອີຍ. ມຸມນັ້ນນະຂຽວແຫຼະ ກ້າເພິ່ນ ກ້າທີ່ເພິ່ນນັ້ນຫວ່ານຕອນນັ້ນພີ່ນ້ອງ ຕອນທີ່ວ່າຝົນບໍ່ຕົກແລ້ວມັນຂຶ້ນຊ່ຳນັ້ນ ແລ້ວຝົນຕົກໃສ່ ບາດນີ້ນ້ຳຖ້ວມ ບາດນີ້ມັນຫາກະຄືນມາ ພີ່ນ້ອງເອີຍ. ໂອ້ ນ້ອງທາຍ ພີ່ນ້ອງເອີຍ ນ້ອງທາຍ ນ້ອງຫຼານ້ອຍ ນ້ອງນ້ຳ. ລົງງ່າຍບໍ່ລະ? ແຂງ ເຈັບໝົດເລີຍມື. ໂອ້ ບໍ່ໃສ່ຖົງມືເລີຍບໍ່? ບໍ່. ແຕກຕ່າງກັນເນາະກັບຢູ່ບ້ານອ້າຍເນາະ. ຢູ່ບ້ານອ້າຍເຖິງວ່າຊິດຳ ຢູ່ໃກ້ຢູ່ໄກກໍມັດເບິດ ບໍ່ໄດ້ເຮັດແບບນີ້ພີ່ນ້ອງເນາະ. ຫາກໍຊິເຄີຍເຫັນຄັ້ງແລກເດ້ຂ້ອຍກໍໄດ້ ເພາະວ່ານາແຊງນີ້ກ້າເຂົາເຈົ້າມັນສັ້ນ ເຂົາເຈົ້າຊິໃສ່ກະຍັງຫັ້ນນະ ໃສ່ກະຍັງແລ້ວເຂົາເຈົ້າກໍເອົາດຳເອົາເລີຍ. ອັນນີ້ມັນບໍ່ໄດ້ສັ້ນເດ້ພີ່ນ້ອງ ມັນຍາວເດ້. ເພິ່ນລຽງໄວ້ແບບນີ້ເນາະ. ໄດ້ຍິນແມ່ນ້ອງຫຼານ້ອຍເວົ້າກີ້ນີ້ວ່າ ຜູ້ ເອົາໄປດຳຝັ່ງນັ້ນຈັ່ງຊິມັດເອົາ ລາວວ່າ ແຕ່ວ່າຢູ່ນີ້ບໍ່ມັດ ລາວວ່າ. ແຕ່ຊຸມອ້າຍດຳກໍຄືກັນ ອັນບໍ່ຄ່ອຍອຸ້ມມັດກ້າປານໃດ ມີແຕ່ແກ້ມັດກ້າ ແລ້ວກໍເອົາວາງໄວ້ພີ່ນ້ອງເອີຍເນາະ ແລ້ວກໍດຳແບບນີ້ກໍງ່າຍຄືກັນ. ໄດ້ຕັດບໍ່ປາຍມັນນີ້ຫຼານ້ອຍ? ປາຍກ້ານນີ້ບໍ່ຕັດບໍ່ວ່າເວລາດຳ? ຄັນຍາວຕັດ ຄັນສັ້ນບໍ່ຕັດ. ສັ້ນແບບນີ້ບໍ່ຕັດບໍ່? ມື້ອື່ນລົງມືເນາະ. ຊິດຳໄວຢູ່ເວ້ຍ ນ້ອງຫຼານ້ອຍນີ້ດຳນາ. ນ້ອງນ້ຳດຳເປັນບໍ່ນະ? ຂໍຄະແນນວ່າມັນບໍ່ອັນນັ້ນນະ ຫຼົກເອົາໄວໆໂລດ ເອົາເປັນຫຍຸ້ມໆ ມາຫຼົກເບິດໂລດ. ແຂງ ເຈັບມື. ບໍ່? ກ້າເຂົ້າຫຍັງນີ້ຮູ້ຢູ່ບໍ່? ກ້າເຂົ້າຫຍັງ? ບໍ່ຮູ້. ຈ້າງວັນເທົ່າໃດຢູ່ນີ້? ວັນລະແສນ. ວັນລະແສນບໍ່? ອໍ ໂອ້ ກໍຖືກຢູ່ໃດ໋. ຢູ່ບ້ານຂ້ອຍບໍ່ໄດ້ເດ້ວັນລະແສນ. ວັນລະແສນລ້ຽງເຂົ້າ. ວັນລະ 200,000 ກໍຍັງລ້ຽງເຂົ້າເຂົາເຈົ້າ. ຖືວ່າແບບໜັກໄດ໋ເຮັດນານີ້ພີ່ນ້ອງ. ຄັນວັນລະ 200,000 ນີ້ໃຫ້ເຂົາໄປເຂົາກໍໄປ. ແບບວ່າໃຫ້ເຂົາຖືເຂົ້າມາເອງ. ວັນລະແສນກໍຖືເຂົ້າ. ວັນລະແສນ ມີແຕ່ເຮົາລ້ຽງອາຫານ. ວັນລະແສນກໍຖື. ແຕ່ວ່າ ມີແຕ່ລ້ຽງອາຫານ. ເຮົາລ້ຽງອາຫານເຂົາເຈົ້າຢ່າງດຽວບໍ່? ກໍຊື້ແຕ່ອາຫານ ເຂົ້າເຮົາບໍ່ໄດ້ໜຶ້ງເພື່ອເຂົາເຈົ້າເນາະ. ຖືວ່າໂອເຄຢູ່ຊະ ພີ່ນ້ອງເອີຍເນາະ. ພໍຮ້ອນແດດເນາະ ເຮັດນາເພື່ອຈະໄດ້ກິນເຂົ້າ ພີ່ນ້ອງເອີຍ. ບໍ່ລະ ໃຫ້ເຈົ້າເລືອກເຊາະ ໄອ້ຢ່າງໃດຢ່າງໜຶ່ງ ລະຫວ່າງດຳນາກັບສັກເຂົ້າ ເຈົ້າຊິເອົາຕົວໃດ? ດຳນາກັບສັກເຂົ້າ. ແມ່ນ. ເລືອກມັນສອງ. ບໍ່ ໃຫ້ອ້າຍໃຫ້ເລືອກອັນໜຶ່ງ ແບບວ່າບໍ່ໄດ້ລົງຕົມລົງຫຍັງນີ້ ເອົາໃຫ້ຢູ່ໄຮ່ເອົາ. ສັກເຂົ້າລະ. ນີ້ລົງຕົມ. ສັກເຂົ້ານັ້ນ ເຮົາໄດ້ອົບຜິວເດ້. ອໍ ເລືອກເອົາສັກເຂົ້າ. ແມ່ນ. ອັນນີ້ໃນຕົ້ນຂີ້ຕົມຕົ້ນນ້ຳເນາະ. ຫຼິ້ນຂີ້ຕົມພີ່ນ້ອງເອີຍເນາະ. ສາວຫຼິ້ນຂີ້ຕົມ. ຢູ່ເຂດເຊໂປນນີ້ຍາກເດ້ຫາຄົນດຳນາພີ່ນ້ອງເອີຍ ມີແຕ່ເຮັດໄຮ່ຫຼາຍກວ່າ. ຢູ່ເຂດໝ່ອງຂອງນ້ອງຫຼານ້ອຍນີ້ ທີ່ຫຼານ້ອຍນີ້ຄືແບບພຽງຢູ່ ໄດ້ເຮັດນາໄດ້. ຫາກເວລາຝົນມາຕົກຈັກສອງສາມມື້ນີ້ກະສ່ຽງພີ່ນ້ອງເອີຍເນາະ ສ່ຽງນ້ຳຖ້ວມ ນ້ຳຖ້ວມແລ້ວກະບໍ່ໄຫວພີ່ນ້ອງເອີຍເນາະ. ເອົາຂຶ້ນມາລ້າງຢູ່ເທິງພີ້ນະ ໄອ້ລະ. ອໍ ໂຕ ຈະຊິເປັນວິນພີ່ນ້ອງເອີຍ ຕາກແດດ. ຮາຕະ ມາລ້າງຢູ່ນີ້ເນາະ ດົກແລ້ວກໍລ້າງຢູ່ນີ້ພີ່ນ້ອງເອີຍ ນີ້. ລ້າງໄວ້. ປີ້ງບໍ່ມີບໍ່? ໂອ້ ພີ່ນ້ອງເອີຍເນາະ. ລ້າງ ລ້າງ ລ້າງ. ພໍມີແຮງເນາະ ເຂົ້າມາຮົ່ມເນາະ. ໂອ້ ພີ່ນ້ອງເອີຍ ໂອ້ ລົກແຕ່ເຊົ້າພຸ້ນບໍ່ລະ? ເຈັບໝົດມືນີ້. ໃຊ້ມືເບິ່ງ. ເດີ ຈ້າ ຈ້າ ຈ້າ. ໂອ້ ລື່ນເນາະ. ໂອ້ ມັນລື່ນເດີ ພີ່ນ້ອງເອີຍ. ໂອ້ ໃສ່ ມືຈົນແດງເບິດເນາະ. ໂອ້ ພີ່ນ້ອງເນາະ. ລ້າງແບບນີ້. ມື້ອື່ນເອື້ອຍກໍມາດຳຊ່ອຍບໍ່? ຈັກເອື້ອຍຈັກລຸ້ນໃດແຫຼະ ເຮົາກໍບໍ່ຈັກ. ຈັກປີແລ້ວເຈົ້າ? ລາວນັ້ນເດ້. ຫຶ? ລາວເອົານ້າບ່າວຂ້ອຍ ແລ້ວນ້າບ່າວຂ້ອຍຕິດຄຸກເດ້. ແນວນີ້ນະ? ແມ່ນ ຕິດຄຸກແຕ່ປີກາຍ. ເອົາ ລາວຍັງບໍ່ໄດ້ອອກບໍ່? ບໍ່ ຢູ່ເຮືອນລາວກໍທຸກຍາກເດ້. ລາວກໍຢູ່ນີ້ ບໍ່ຮູ້ວ່າຊິອອກຈັກປີກໍບໍ່ຮູ້. ລາວຢູ່ບ້ານໃດ? ບ້ານສະກີເທິງ. ລາວນີ້ໃດ? ແມ່ນ ເຮືອນພໍ່ແມ່ລາວນະຢູ່ບ້ານຊ້າງ. ບໍ່ ລາວຢູ່ກັບລູກບໍ່ນັ້ນນະ? ຢູ່ກັບແມ່ຍ່າ. ຢູ່ກັບແມ່ຍ່າ. ເອົ້າ ລາວຍັງບໍ່ໄດ້ອອກເຮືອນບໍ່? ຍັງ. ເຈົ້າຍັງບໍ່ໄດ້ມີເຮືອນບໍ່ເອື້ອຍ? ຍັງ. ລາວເວົ້າລາວໄດ້ຢູ່ບໍ່? ເວົ້າບໍ່ໄດ້ເລີຍ. ເວົ້າລາວບໍ່ໄດ້ເລີຍ. ໜ້ອຍໜຶ່ງກໍບໍ່ໄດ້ບໍ່? ບໍ່ໄດ້ເລີຍ ບໍ່ຮູ້ເລີຍ ປຶກ. ນ້ອງທາຍກໍ ໂອ້ ລາວເວົ້າບໍ່ໄດ້ອີ່ຫຼີເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ເອື້ອຍ? ບໍ່ໄດ້ເຂົ້າ. ໂອ້ຍ ບາດນີ້ເນາະ ໂຮງຮຽນກໍບໍ່ໄດ້ເຂົ້າ. ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍເນາະ. ບັດຢູ່ບົນຮົ່ມນີ້ເວົ້າກັນລະຍິ້ມຫົວ ບັດຢູ່ໃນແດດຫັ້ນນະ ຫຼຽວໜ້າ ເປັນແນວໃດ? ແນມເບິ່ງໜ້າກໍເຮົາບໍ່ຢາກເວົ້າຕິ. ຢູ່ຮົ່ມນີ້ນ້ຳເຢັນ. ມັນ ອາກາດມັນຮ້ອນເດ້ ມັນແບບວ່າຫງຸດຫງິດເດ້ ເວລາເຮັດວຽກມັນຮ້ອນໆແບບນີ້ນະ. ຜູ້ມຸມນັ້ນກໍຊິເປັນພໍ່ເຫຼີມກັບແມ່ຕູ້ຫຍັງກໍກີ້ນີ້ນະ ລືມຊື່ແລ້ວ. ຮ້ອງຍາກນີ້ເນາະ. ຍາກ ຄືຫຍັງກໍ ຄືພໍ່ຕູ້ລຽກນະ ຊື່ຍາກ. ແມ່ເຈົ້າຊື່ຈັ່ງໃດກໍລະ? ແມ່ຕູ້ຫຍັງກໍ? ລຽງ. ແມ່ຕູ້ລຽງ. ລຽງກໍບໍ່ຍາກປານໃດດອກ ຊື່ລຽງເນາະ. ແມ່ຕູ້ລຽງ ຫຼືແມ່ຕູ້ອາລຽງ? ເອີ້ນຍາກ. ເປັນຫຍັງຄືຕ້ອງຕັ້ງຊື່ໃຫ້ແບບນັ້ນເນາະ? ບໍ່ຮູ້ຄືກັນ. ບັດຊຸມເຈົ້າພັດຊື່ກໍຮ້ອງໂອເຄເດ້ເຂົາ. ແລ້ວເຂົາຕັ້ງຊື່ເຮົາງາມໆໜ້ອຍໜຶ່ງ ເນາະ. ຫຼານ້ອຍນີ້ກໍຖືວ່າໂອເຄ ໜູລາກໍໂອເຄ. ເຂົາຕັ້ງຍາກຢູ່ແລ້ວ. ນ້ອງເຈົ້າເດ້ ຊື່ແນວໃດບັດ? ຊອຍຄຳ. ທ້າວຊອຍຄຳ. ຊື່ຊອຍເນາະ ຊອຍນັ້ນຊອຍນີ້ເນາະ ຊອຍຈຸຊອຍຫຍັງກໍວ່າກັນໄປເນາະ. ໂອ້ຍ ເຢັນນຳນີ້. ໂອເຄ. ນ້ອງນ້ຳນີ້ກໍຖືວ່າໂອເຄ ຊື່ເພິ່ນຊື່ນ້ຳເນາະ. ທີ່ຈິງຫາບໍ່ ເຈົ້າວ່າບໍ່ແມ່ນຊື່ນ້ອງນ້ຳບໍ່ຈັກ? ນ້ຳ. ຊື່ນ້ຳ ນ້ຳກິນນີ້ເນາະ. ແມ່ນ. ນ້ຳນີ້ ບໍ່ແມ່ນນ້ອງນ້ຳ. ບັດມາທີມງານນັ້ນເອີ້ນນ້ອງນ້ຳ. ລາວບໍ່ແມ່ນນ້ອງນ້ຳ. ນ້ອງເດີ. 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 ນ້ອງເດີຕິ. ນ້ອງເດີຕຸ້ມ. ຫາຍໃຈອອກຢູ່ບໍ່ນ້ອງນ້ຳ? ຫາຍໃຈອອກຢູ່ບໍ່? ອັນໃສ່ຜ້າປິດປາກ. ຂ້ອຍນີ້ກໍໃສ່ຜ້າປິດປາກນີ້ ຫາຍໃຈບໍ່ອອກ. ຂ້ອຍໄປໃສກໍແບບນີ້ແຫຼະ ໄປຄົນມັນຕົ້ນກໍແບບນີ້ແຫຼະ ຂ້ອຍໄປໃສກໍແບບນີ້ແຫຼະ ເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ເມື່ອຍເດ້ເຮັດແບບນີ້ເນາະ ເພື່ອຊິໄດ້ກ້າມັດໜຶ່ງພີ່ນ້ອງ. ມັນກໍຢາກໂປດໆແດ່ໜ້ອຍໜຶ່ງເນາະ ຫຼານເນາະ. ເປັນຍາມແດດແລ້ວເນາະ. ລາວຫວ່ານຍາວແລ້ວບໍ່ ໃສ່ຂອງພໍ່ເຈົ້າ ອັນຢູ່ພຸ້ນ? ໂອ້ ໄດ້ຫຼາຍເຕີບເລີຍເນາະ. ຄືບໍ່ເລັ່ງຜຸຍຊະໂລດ? ບໍ່ມີຜຸຍ. ອ້າວ ຊື້ຜຸຍເຢັນເດ້ໃສ ຜຸຍກາກະຕ່າຍນະ ຜຸຍອັນເມັດສີຂາວນະ ຜຸຍຢູເຣຍນະ. ໂອ້ຍ ໄດ້ດຳໄວປະໂທ. ເຂົາເຈົ້າເຮັດເປັນທຸງໄວ້ ມີບໍ່ເຂດນີ້? ບໍ່ຮູ້ຄືກັນ. ເຂດຊຸມຂ້ອຍນະ ໂອ້ ເຂົາເຈົ້າເຮັດເປັນທຸງ ທຸງລະ 10 ທຸງລະ 20 ທຸງລະ 30 ພັນແບບນີ້. ເວລາອັນນັ້ນ ຫຍັງກໍກ່ຽວເຂົ້ານະ ເຂົາເຫັນເຂົ້າງາມແລ້ວເຂົາເຈົ້າມາຖາມວ່າຊຸມເຈົ້າໃສ່ປຸຍບໍ່ ເຂົ້າອັນນາເທິງຫັ້ນໃດ ບໍ່ໄດ້ຍ້າຍໃສ່ປຸຍເນາະ ໃສ່ແຕ່ຝຸ່ນເນາະ. ເຈົ້າວ່າຊຸມເຈົ້າໃສ່ປຸຍບໍ່ ບໍ່ ສະແດງວ່າຊຸມເຈົ້າກິນເຂົ້າແບບບໍ່ໄດ້ມີສານເຄມີເນາະ. ແມ່ນ. ແບບທຳມະຊາດເລີຍພີ່ນ້ອງເອີຍເນາະ. ອັນນີ້ກໍບໍ່ໄດ້ໃສ່ປຸຍຈັກເມັດບໍ່ຈັກອັນນີ້ເນາະ ກ້າອັນນີ້ນະ. ດີລະ ກ້ານີ້ມັນຍັງງາມເນາະ. ຍັງລອດໄໝ? ມື້ນັ້ນນະ ເຮົາໄປບົກມື້ນັ້ນນະ ມື້ນັ້ນນະ. ງາມນີ້ແຫຼະ ງາມນີ້ເດ້. ເອົ້າ ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ ກ້າບໍ່ໄດ້ໃສ່ປຸຍໃສ່ຫຍັງເນາະ. ເກັບພາບບັນຍາກາດຢູ່ທີ່ນານ້ອງຫຼ້ານ້ອຍໃຫ້ເບິ່ງນຳກັນພີ່ນ້ອງ. ຄັນວ່າບັງເອີນພີ່ນ້ອງເນາະ ຊິມາຖ່າຍທຳຕອນເພິ່ນດຳໄຮ່ດຳນາເບິ່ງນຳກັນວ່າຊິເປັນຈັ່ງໃດເນາະ ການດຳນາຢູ່ພີ້ຊິຄືກັນກັບຢູ່ລາວລຸ່ມບໍ່ພີ່ນ້ອງເອີຍເນາະ. ແຕ່ວ່າທີ່ແນ່ໆນະ ຄືແບບລົກກ້ານີ້ບໍ່ຄືກັນແຫຼະເນາະ ແບບເອົາດຳ ເພິ່ນກໍຊິບໍ່ໄດ້ມັດພີ່ນ້ອງເອີຍເນາະ. ເວລາເຮົາດຳ ເຮົາກໍເອົາກະຕ່າມາໃສ່ບໍ່? ເອົາຄຸ ເອົາກະຕ່າ. ເອົາຄຸເອົາກະຕ່າມາໃສ່ ເຮັດຄືນາແຊງນີ້ເນາະ. ມັນຈະໄດ້ງ່າຍຄືເດ້. ແຕກຕ່າງກັນຢູ່ພີ່ນ້ອງເອີຍເນາະ. ທາງນັ້ນເພິ່ນກໍມາຊ່ອຍເນາະ ນ້າໃພ້ເນາະ ແບບວ່າອັນເມຍນ້າບ່າວເຈົ້າເນາະ ກັບນ້າໃພ້ນ້ອງຫຼ້ານ້ອຍເພິ່ນພີ່ນ້ອງເອີຍເນາະ. ຜົວລາວກໍບໍ່ຢູ່ພີ່ນ້ອງ ຖືກຈັບວ່າຊັ້ນ. ລູກເຕົ້າກໍຢູ່ກັບລາວແຫຼະເນາະ ແລ້ວກໍເຮືອນຍ່າແຫຼະ. ແລ້ວວ່າຊິເມືອເຮືອນລາວ ເມືອໄປກໍ ບໍ່ມີໃຜ. ມີແຕ່ແມ່ ແມ່ແລ້ວກັບອັນນັ້ນ ເອື້ອຍລາວອີກເດ້ ແບບວ່າທຸກຍາກເດ້. ຈັກຄົນເຮືອນລາວ? ອັນນີ້ນະ ມາ ຫຼາຍຄົນ. 10 ບໍ່ຮອດ 10 ຫ້າ ປະມານເຈັດແປດຄົນນີ້ແຫຼະ. ລູກລາວເຈັດແປດຄົນ? ບໍ່ ບໍ່ວ່າລູກລາວນີ້ແມ? ໜຶ່ງຄົນ. ອໍ ຄົນດຽວ. ແມ່ນ. ຄິດວ່າຫຼາຍຄົນ. ລາວຢູ່ນຳອັນນັ້ນເດ້ ນ້າບ່າວຂ້ອຍຜູ້ອ້າຍນີ້ອີກເດ້ ລາວເອົາເມຍແບບວ່າຢູ່ເຮືອນນຳກັນມາເດ້. ມີແມ່ຍ່າຜູ້ໜຶ່ງ. ຕ້ອງລ້າງແບບນີ້ແຫຼະພີ່ນ້ອງເອີຍ ລ້າງແລ້ວກໍເອົາຂີ້ດິນມັນອອກ ແລ້ວກໍເອົາໄປລວມກັນມ້ຽນ. ບໍ່ມີຫອຍຄັນບໍ່ນີ້? ບໍ່ ບໍ່ໄດ້ຄັນ. ໂອ້ ຄິດວ່າມີຫອຍຄັນ ງານເຂົ້າແລ້ວ. ບໍ່ໄດ້ຄັນ. ພີ່ນ້ອງເອີຍເນາະ. ຄັນຫຼິ້ນຂີ້ຕົມນີ້ຫຼາຍຄົນນີ້ມ່ວນເດ້. ບໍ່ ຫຼິ້ນໜ້ອຍຄົນບໍ່ມ່ວນຕິ? ແມ່ນ ດຳຜູ້ດຽວນີ້ມ່ວນຫຍັງ ກັນຫຼາຍຄົນນີ້ມ່ວນ ດຳ ດຳຫຼາຍຄົນລະຫຍອກກັນນະ ຫົວພາກັນຫົວລະມ່ວນ ສອງຄົນນີ້ ໂອ້ຍ. ທີ່ຈິງນະເດີ ອັນນ້ຳມີຢູ່ ເຈົ້າລົກແລ້ວເຈົ້າກໍເຕະ ເຕະ ເຈົ້າເຕະໃຫ້ມັນແຕກອອກເບິດ ແລ້ວກໍເອົາມາລວມໂຕກັນມ້ຽນ. ເຄີຍເຮັດແລ້ວແບບນັ້ນ. ເປັນແນວໃດ? ກໍຄັກຢູ່. ມັນບໍ່ມ່ວນບໍ່? ນ້ຳຢູ່ນັ້ນມັນຮ້ອນເດ້. ໂອ້ ມັນໂປດອີ່ຫຼີນີ້ເນາະ. ເຢັນ ໂປດແຮງ ກໍເລີຍມາຢູ່ຮົ່ມເນາະ ບໍ່ໄຫວ. ຢູ່ແລ້ວ ມື້ເຊົ້ານີ້ ມື້ກີ້ນີ້ຍັງລົກຢູ່ນັ້ນຢູ່. ຢູ່ບໍ່ໄຫວ ກໍເລີຍມາໂຕນຢູ່ນັ້ນ. ບໍ່ໄປບໍ່ ຮັບຈ້າງຢູ່ລາວລຸ່ມ? ອາຍເຂົາແຫຼະ ໂຕບັດຮັບຈ້າງຊ້າຢູ່. ອາຍເຂົາເຈົ້າ? ແມ່ນ. ຢ້ານຕິ? ຢ້ານ ຢ້ານເຂົາເຈົ້າ. ບາງຄົນນະໄດ້ມື້ລະ 2-3 ແສນ 3 ແສນກີບ ເຂົາເຈົ້າລົກກ້າໄວ. ຄັນເຂົາເວົ້າວ່າໄປກ່ຽວເຂົ້ານີ້ ກໍໃຫ້ເຂົ້ານີ້ ໂອ້ຍ ສາກໍໄປລະ. ເອົ້າ ເຂົາຫາບັດເມືອນັ້ນ ເຂົາໃຫ້ເຂົ້າເນາະ. ເອົາໄດ້ສາມເປົາກໍພໍ. ໄດ້ເຂົ້າ. ເອົາເມືອກິນ. ເງິນເນຍເມືອໝົດເລີຍ. ເອົາໄປຢູ່ ໄປທຽນ. ເພິ່ນກໍບໍ່ເຄີຍຖິ້ມກັນເດ້ ນ້ອງນ້ຳກັບນ້ອງຫຼ້ານ້ອຍ ພີ່ນ້ອງ ມາຊ່ອຍກັນ ເຖິງວ່າຊິຊ່ອຍບໍ່ຫຼາຍກໍຊ່ອຍກັນເດ້ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ຂໍໂຕແລ້ວບາດນີ້ເນາະ ເຮົາກໍຮູ້ກໍເຫັນແລ້ວເນາະ. ດຽວມື້ໜ້າມື້ໃນຈັ່ງວ່າກັນໃໝ່ອີກເນາະ. ເຮືອນ ບໍ່ແມ່ນເຮືອນວ່າຊັ້ນ ຢູ່ທີ່ນານ້ອງຫຼ້ານ້ອຍເພິ່ນ. ມື້ນັ້ນກໍພາມາຊົມຊ່ວງນ້ຳຖ້ວມນັ້ນພີ່ນ້ອງ ບັດນີ້ກໍມາຊົມຊ່ວງເພິ່ນຊິດຳ ມື້ອື່ນເພິ່ນດຳແນ່ນອນພີ່ນ້ອງເອີຍເນາະ. ລົງມື ປະຕູເລີ່ມຄາດໄວ້ແລ້ວໃດ໋ພີ່ນ້ອງເອີຍເນາະ ຄາດໄຮ່ຄາດນາໄວ້ຮຽບຮ້ອຍແລ້ວ. ມື້ອື່ນບໍ່ແລ້ວກໍຍັງໜ້ອຍໜຶ່ງລະມື້ອື່ນ. ກ້າໄດ້ຊິພໍນີ້ເນາະ ດຳນາ. ມັນມີຈັກໄຮ່ນາ ຊຸມເຈົ້າຊິວ່າຊຸມເຈົ້າຊິດຳ? ສີ່. ສີ່ອັນບໍ່? ໂອ້ ວ່າມື້ອື່ນບໍ່ແລ້ວ. ຈັກຄົນຊິລົງມື? ເບິ່ງນີ້ ອັນເມຍນ້ອງເຈົ້າ ແລ້ວກະສາວຫຍັງອັນນີ້ ຊື່ອາຕູມ ແລ້ວກະຕູ້ເຫຼີມ ຕູ້ລ້ຽງ ແລ້ວກະເຈົ້າ ແລ້ວກະໂນລາ. ໂອ້ ຫຼາຍຄົນຢູ່. ນ້ອງນ້ຳເພິ່ນແນມວ່າງກໍໜ້າຊິມາເນາະ ເພາະວ່ານ້ອງເພິ່ນກະເສຍຫຍ້າໄຮ່ພີ່ນ້ອງເອີຍເນາະ ຫຍ້າມັນລາວແຫຼະ ຍັງບໍ່ໄດ້ແລ້ວຢູ່ເນາະ. ຊ່ວງນີ້ກໍງານຂອງໃຜຂອງລາວພີ່ນ້ອງເອີຍເນາະ. ນ້ອງທາຍກໍໄປເສຍຫຍ້າເຂົ້າໄຮ່ລາວຄືກັນ ນ້ອງມາຍ ນ້ອງທາຍພີ່ນ້ອງເອີຍເນາະ. ໄປ ບັດນີ້ບັດຊວນເດີ ເບິດສູ່ຜູ້ທຸກຄົນເດີ ລ່ຳລາແລ້ວພີ່ນ້ອງເອີຍເນາະ. ໂດຍ ໄປນ້ອງ ໂດຍ ສະບາຍດີເດີ ເບິດສູ່ຜູ້ທຸກຄົນພີ່ນ້ອງເອີຍເນາະ. ບັດຊວນເດີຕູ້ເດີ ຜູ້ຝັ່ງນັ້ນ. ໄປພີ່ນ້ອງ ສະບາຍດີເດີ FC ໂດຍ.